ບັນ ສະພາບລົດບັນທຸກໜັກຕາມເສັ້ນທາງຕ່າງໆທົ່ວນະຄອນຫຼວງວຽງຈັນ ແມ່ນມີຈຳນວນຫຼວງຫຼາຍ ເປັນຕົ້ນແມ່ນລົດຂົນສົ່ງຫີນ, ດິນ, ຊາຍ ເພື່ອມາຮັບໃຊ້ເຂົ້າໃນໂຄງການກໍ່ສ້າງຕ່າງໆຢູ່ໃນນະຄອນຫຼວງວຽງຈັນ. ແຕ່ໃນນັ້ນ ບັນດາເຈົ້າຂອງໂຄງການສ່ວນຫຼາຍຍັງຂາດຄວາມຮັບຜິດຊອບໃນການປະຕິບັດລະບຽບ, ເຮັດໃຫ້ເກີດມີບັນຫານ້ຳໜັກເກີນ, ແລ່ນໄວ, ບໍ່ປະຕິບັດຕາມໂມງເວລາ ແລະ ສ້າງຄວາມເປິເປື້ອນໃຫ້ຖະໜົນຫົນທາງ, ເຊິ່ງໄດ້ສ້າງຫາງສຽງຈົ່ມວ່າຈາກສັງຄົມຕະຫຼອດມາ. ໃນໄລຍະຜ່ານມາ, ເຖິງວ່າພາກສ່ວນຮັບຜິດຊອບຈະເອົາໃຈໃສ່ໃນການແກ້ໄຂ, ແຕ່ເນື່ອງຈາກເປັນການແກ້ໄຂຢູ່ປາຍທາງ, ຍັງບໍ່ມີລະບຽບການໃດໆທີ່ເປັນການຄວບຄຸມການເອົາສິນຄ້າຂຶ້ນແຕ່ຕົ້ນທາງໃຫ້ຢູ່ໃນລະບຽບ, ບວກກັບຈຸດກວດນ້ຳໜັກມີໜ້ອຍ ແລະ ຂາດອຸປະກອນ, ງົບປະມານ ແລະ ວິຊາການບໍ່ທັນພຽງພໍ, ຈຶ່ງພາໃຫ້ການກວດກາຄຸ້ມຄອງ ແລະ ປັບໃໝຕໍ່ຜູ້ລະເມີດບໍ່ໄດ້ເຕັມຮ້ອຍ. ເຊິ່ງໃນສົກປີ 2015 ຫາ 2016 ສາມາດປັບໃໝຜູ້ລະເມີດທາງດ້ານນ້ຳໜັກເກີນ ແລະ ຜິດຕໍ່ກົດລະບຽບຈະລາຈອນໄດ້ 1 ຕື້ກວ່າກີບ ເພື່ອຖອກເຂົ້າກອງທຶນບູລະນະຮັກສາທາງຫຼວງ, ຖືວ່າລື່ນຄາດໝາຍທີ່ວາງໄວ້ ແລະ ລື່ນປີກາຍ 7 ສ່ວນຮ້ອຍ, ຈາກ 22 ສ່ວນຮ້ອຍມາເປັນ 29 ສ່ວນຮ້ອຍ. ໃນນັ້ນມີລົດທີ່ບັນທຸກເກີນ 2,000 ກວ່າຄັນ ໃນຈຳນວນລົດບັນທຸກທີ່ໄດ້ກວດທັງໝົດ 30 ກວ່າຄັນ. ປັດຈຸບັນການກຳນົດຄ່າປັບໃໝຖືວ່າສູງສົມຄວນ, ໂດຍຄິດໄລ່ເປັນກິໂລແມັດ, ເຊິ່ງລວມມີຄ່າການເສຍຫາຍເສັ້ນທາງ, ຄ່າບໍລິການນ້ຳໜັກເກີນ, ຄ່າຄຸ້ມຄອງທາງ ແລະ ຄ່າປັບໃໝນ້ຳໜັກເກີນ. ລວມແລ້ວຄ່າປັບໃໝຕ່ຳສຸດ ແລະ ສູງສຸດຕໍ່ກິໂລແມັດແມ່ນ 64,000 ກີບ ຮອດ 600,000 ກວ່າກີບ. ໃນນັ້ນຄ່າປັບໃໝສູງກວ່າໝູ່ແມ່ນຄ່າການເສຍຫາຍເສັ້ນທາງ ແລະ ຄ່າຄຸ້ມຄອງທາງ, ເຊິ່ງກວມເອົາ 90 ສ່ວນຮ້ອຍຂອງຄ່າປັບໃໝທັງໝົດ. ວຽກງານຄຸ້ມຄອງລົດບັນທຸກໜັກຂອງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນພວກເຮົານີ້ ກໍໄດ້ປະຕິບັດກວດກາຢ່າງຕໍ່ເນື່ອງນັ້ນແຫຼະເນາະ, ແຕ່ກໍອີງໃສ່ເງື່ອນໄຂສະພາບຄວາມເປັນຈິງ ເປັນຕົ້ນກໍແມ່ນກຳລັງພົນພວກເຮົາກໍມີຈຳນວນຈຳກັດເນາະ ແລະ ອຸປະກອນຮັບໃຊ້ເຮົາກໍບໍ່ພຽງພໍ, ແມ່ນເປັນສາເຫດເຮັດໃຫ້ການກວດກາຂອງພວກເຮົານີ້ແມ່ນເຮັດບໍ່ໄດ້ຢ່າງເນືອງນິດລິນຕິດນັ້ນແຫຼະ ແລະ ກໍເຮັດບໍ່ໄດ້ທົ່ວເຖິງທຸກໆສາຍທາງພ້ອມກັນໄດ້. ອັນຊັ້ນຈຶ່ງເປັນສາເຫດໃຫ້ ແລະ ກໍເປັນຊ່ອງວ່າງໃຫ້ຜູ້ປະກອບການການຂົນສົ່ງຍັງມີການລະເມີດ ເປັນແນວນັ້ນເນາະ. ຂໍ້ຫຍຸ້ງຍາກນັ້ນມັນມີໜຶ່ງເນາະ ກຳລັງພົນເຮົາໜ້ອຍ, ອັນສອງມາກໍເຄື່ອງມືການຮັບໃຊ້ເຮົານີ້ ເປັນຕົ້ນແມ່ນພາຫະນະບໍ ອຸປະກອນ ເປັນຕົ້ນແມ່ນຊິງຊັງ ເປັນເຄື່ອງທີ່ເກົ່າແກ່ ໃຊ້ມາຫຼາຍໆປີແລ້ວ ມີການຕິດຂັດເປ່ເພຢູ່ເລື້ອຍໆ ຈຶ່ງເປັນສາເຫດໃຫ້ວ່າເຮັດວຽກບໍ່ໄດ້ເລື່ອງນິດລຽນຕິດດີແລ້ວເທົ່າທີ່ຄວນເນາະ. ອັນທີສາມນີ້ ຜູ້ປະກອບການບໍ່ໃຫ້ຄວາມຮ່ວມມື ລັດລົດ ແລ້ວກໍຍັງບໍ່ຈອດ ເຮັດໃຫ້ໄລ່ຈັບເອົານັ້ນແຫຼະ ຖືວ່າມີຄວາມຫຍຸ້ງຍາກ ແລະ ຈັບໄດ້ແລ້ວ ເອກະສານຊິໃຫ້ກັກກໍບໍ່ມີ ແຕ່ເຮົາກໍມີຄວາມຫຍຸ້ງຍາກຫຼາຍໃນການກວດກາ ບາງຄັ້ງບາງຄາວ ທາງຜູ້ປະກອບການກໍຍັງຄືນດື້ ບາງເທື່ອກໍຢາກໃຊ້ກຳລັງກັບພະນັກງານແຕ່ເຮົານັ້ນແຫຼະ ຄືວ່າ ຖືວ່າມີຄວາມຫຍຸ້ງຍາກຫຼາຍຕໍ່ບັນຫາການກວດກາລົດບັນທຸກໜັກ. ປັດຈຸບັນນະຄອນຫຼວງວຽງຈັນໄດ້ກຳນົດເວລາ ແລະ ເສັ້ນທາງການສັນຈອນຂອງລົດບັນທຸກໜັກໄວ້ຢ່າງຈະແຈ້ງ ເພື່ອຮັກສາຄວາມເປັນລະບຽບຮຽບຮ້ອຍຂອງການສັນຈອນ, ເຊິ່ງໃນນັ້ນໄດ້ງົດການສັນຈອນໄປມາຊົ່ວຄາວໃນໂມງເຂົ້າການເລີກການ ຢູ່ຖະໜົນສາຍສຳຄັນຕ່າງໆໃນຕົວເມືອງນະຄອນຫຼວງວຽງຈັນ ຈຳນວນ 16 ເສັ້ນ ຄື ຖະໜົນ 13 ເໜືອ ແຕ່ສາມແຍກສີເກີດຫາສາມແຍກສີໄຄ, ຖະໜົນສຸພານຸວົງ, ອາຊຽນ, ສາມແສນໄທ, ຖະໜົນສີທອງ, ເຈົ້າຟ້າງຸ່ມ, ເກົ້າລ້ຽວ, ເສດຖາທິລາດ, ລ້ານຊ້າງ, ດົງປະລານ, ໜອງບອນ, ກຳແພງເມືອງ, ທ່າເດື່ອ, ບໍ່ໂອ, ຖະໜົນໄກສອນ ພົມວິຫານ ແລະ ນາຄວາຍຫາຫົວຂົວ ວັງຊາຍ. ເຊິ່ງໃນໄລຍະເວລາແຕ່ 6 ໂມງຫາ 9 ໂມງ, 11 ໂມງຫາ 13 ໂມງ ແລະ 15 ໂມງຫາ 18 ໂມງ ແມ່ນບໍ່ອະນຸຍາດໃຫ້ລົດບັນທຸກໜັກແລ່ນຜ່ານເສັ້ນທາງດັ່ງກ່າວເດັດຂາດ, ເພາະຈະເຮັດໃຫ້ການສັນຈອນຕິດຂັດຫຼາຍຂຶ້ນ. ແຕ່ມາເບິ່ງໃນຄວາມເປັນຈິງແລ້ວ, ພວກເຮົາຍັງພົບເຫັນບັນຫານີ້ຫຼາຍຢູ່, ເນື່ອງຈາກຜູ້ປະກອບການບໍ່ປະຕິບັດຕາມລະບຽບ ແລະ ເຈົ້າໜ້າທີ່ບໍ່ເຂັ້ມງວດໃນການກວດກາ, ພາໃຫ້ລະບຽບທີ່ວາງອອກບໍ່ມີປະສິດທິຜົນສູງ. ສະເພາະລົດບັນທຸກໜັກ ແລະ ແມ່ນເຂົາບໍ່ມີສິດປັບໃໝໄດ້ ເຈົ້າໜ້າທີ່ຕຳຫຼວດ, ເພາະວ່າເຂົາບໍ່ມີເຄື່ອງມືວັດແທກ, ບໍ່ມີຊິງເນາະ. ມີແຕ່ວ່າເຂົາເຈົ້າຜິດລະບຽບດ້ານການສັນຈອນເນາະ, ແມ່ນເຂົາເຈົ້າມີໜ້າທີ່ປັບໃໝໄດ້ ເຈົ້າໜ້າທີ່ຕຳຫຼວດ. ເຊັ່ນວ່າ ບໍ່ປົກຜ້າວັດບໍ ຂີ້ດິນຂີ້ຊາຍຕົກເຮ່ຍໃສ່ຖະໜົນຫົນທາງບໍ ແມ່ນເຂົາເຈົ້າມີສິດປັບໃໝໄດ້ເນາະ. ສະເໜີໃຫ້ທາງພາກລັດຂັ້ນເທິງນີ້ແຫຼະ ເອົາໃຈໃສ່ໃນ ມີນິຕິກຳອັນລະອຽດ ເປັນຕົ້ນແມ່ນມີລະບຽບການອັນໃດໆ ທີ່ວ່າມາຄວບຄຸມໃນການເອົາສິນຄ້າຂຶ້ນແຕ່ຕົ້ນທາງ. ເພາະຜ່ານມາວຽກງານຄຸ້ມຄອງລົດບັນທຸກໜັກເຮົານີ້ນະ ແມ່ນເຮັດວຽກຢູ່ປາຍທາງ, ມັນລະເມີດມາແລ້ວເຮົາຈັ່ງຈັບຈັ່ງໃໝ, ແລ້ວບໍ່ທັນມີລະບຽບອັນໃດທີ່ວ່າຄຸ້ມຄອງ ເປັນຕົ້ນແມ່ນໂຮງຈັກໂຮງງານບໍ ບໍ່ຫີນບໍ່ຊາຍບໍ ໃຫ້ມັນມີຊິງຊັ່ງເປັນຂອງຕົນເອງ ເພື່ອສະກັດກັ້ນບໍ່ໃຫ້ມັນລະເມີດແຕ່ເບື້ອງຕົ້ນ. ແຈ້ງການ 0049 ນີ້ເນາະ ການນຳໃຊ້ພາຫະນະກໍເຫັນບໍ່ສອດຄ່ອງ ເພາະວ່າແຈ້ງການໂຕນີ້ແມ່ນເວົ້າວ່າ ລົດບັນທຸກຂະໜາດໃຫຍ່ແມ່ນບໍ່ໃຫ້ຄວນແລ່ນເອົາມາຖະໜົນຫົນທາງທີ່ກໍ່ສ້າງແລ້ວ ໃຫ້ໄປແລ່ນຢູ່ພາກສະໜາມ. ຢາກຮຽກຮ້ອງໃຫ້ທາງຜູ້ປະກອບການການຂົນສົ່ງນີ້ແຫຼະເນາະ ຊ່ວຍກັນປະຕິບັດຕາມຂໍ້ກຳນົດທີ່ຂັ້ນເທິງວາງອອກນັ້ນແຫຼະ ເພື່ອປົກປັກຮັກສາຖະໜົນຫົນທາງທີ່ເຮົາພ້ອມກັນໄດ້ກໍ່ສ້າງມາເນາະ ໃຫ້ມັນມີອາຍຸການນຳໃຊ້ໄດ້ຍາວນານນັ້ນແຫຼະເນາະ. ຖ້າບັນທຸກໜັກເກີນຂະໜາດຫຼາຍ ນັ້ນກໍເປັນສາເຫດອັນໜຶ່ງທີ່ພາໃຫ້ຖະໜົນຫົນທາງເຮົາເປ່ເພໄວກວ່າອາຍຸການໃຊ້ງານເນາະ. ອັນນີ້ເປັນແນວນັ້ນເນາະ ຢາກຮຽກຮ້ອງໃຫ້ທາງພາກສ່ວນຜູ້ປະກອບການການຂົນສົ່ງນີ້ ຊ່ວຍເຫັນຄວາມໝາຍຄວາມສຳຄັນຕໍ່ບັນຫາວຽກງານດັ່ງກ່າວນັ້ນແດ່ເນາະ. ເຖິງແນວໃດກໍຕາມ, ການແກ້ໄຂບັນຫາດັ່ງກ່າວຍັງຕ້ອງອາໄສການຮ່ວມມືຈາກຫຼາຍພາກສ່ວນ, ໂດຍສະເພາະຜູ້ປະກອບການ ແລະ ເຈົ້າໜ້າທີ່ທີ່ມີສິດປະຕິບັດລະບຽບຕໍ່ຜູ້ທີ່ລະເມີດຂໍ້ຫ້າມຕ່າງໆ, ຈຶ່ງຈະຊ່ວຍໃຫ້ລະບຽບການທີ່ວາງອອກມີຄວາມສັກສິດ. ພ້ອມດຽວກັນນີ້, ຄວນກຳນົດກ່ຽວກັບການເອົາສິນຄ້າຂຶ້ນແຕ່ຕົ້ນທາງ ເພື່ອບໍ່ໃຫ້ນ້ຳໜັກເກີນທີ່ກຳນົດ, ຈຶ່ງຈະບໍ່ເຮັດໃຫ້ມີຜົນກະທົບຕໍ່ເສັ້ນທາງ. ສ່ວນລົດບັນທຸກຂະໜາດໃຫຍ່ເກີນທີ່ຖະໜົນຈະຮອງຮັບໄດ້, ຄວນໄປແລ່ນຢູ່ພາກສະໜາມ, ບໍ່ຄວນແລ່ນຕາມຖະໜົນທີ່ກໍ່ສ້າງສຳເລັດແລ້ວ. ສຳລັບລົດແກ່ຫີນ, ດິນ, ຊາຍ ທີ່ໄດ້ສ້າງຄວາມເປິເປື້ອນໃສ່ຖະໜົນຫົນທາງ, ເຈົ້າໜ້າທີ່ຄວນປັບໃໝຢ່າງເຂັ້ມງວດ, ເຊິ່ງຕາມລະບຽບບໍ່ພຽງແຕ່ປັບໃໝເທົ່ານັ້ນ, ຜູ້ປະກອບການຍັງຕ້ອງໄດ້ມ້ຽນເສດຕົກເຮ່ຍຕາມຖະໜົນນຳອີກ. ເຖິງແນວໃດກໍຕາມ, ພວກເຮົາຫວັງຢ່າງຍິ່ງວ່າ ບັນຫາດັ່ງກ່າວຈະໄດ້ຮັບການແກ້ໄຂຄ່ອຍໆດີຂຶ້ນ ໂດຍການຮ່ວມມືຂອງທຸກຝ່າຍ ເພື່ອສ້າງນະຄອນຫຼວງວຽງຈັນສະອາດ, ສວຍງາມ, ມີສະເໜ່ ແລະ ເປັນຕາໜ້າຢູ່ ສົມກັບເມືອງເອກຂອງປະເທດນັ້ນເອງ.